ອັນນີ້ເປັນເຮືອນຜູ້ສາວໂສດ, ຜູ້ສາວໂສດກະຜູ້ສາວທີ່ຍັງບໍ່ທັນໄດ້ມີຜົວ ມີຊູ້ມີແຟນກະພາກັນມາໃນນີ້ ມາແອ່ນມາລົມ. ຜູ້ບ່າວເຂົາຈະບໍ່ໄດ້ນອນນຳພໍ່ນຳແມ່, ສາວໂສດເຂົາກໍຊິພາກັນນອນຢູ່ໃນນີ້ ເຮືອນຜູ້ສາວແລ້ວນີ້ນະ. ເຕັມຢູ່ໃນນີ້ແລ້ວນີ້ ພາກັນນອນແຊວໆ ເຂົາຈະບໍ່ໄດ້ນອນກັບພໍ່ກັບແມ່. ອັນນີ້ຄືທາງນີ້ ກາງຄືນມານີ້ສ່ຳບຸນປາງໜຶ່ງພຸ້ນນະນີ້ ຫຶມໆ ຊື້ເຂົ້າຕົ້ມຊື້ເຂົ້າໜົມມາຫຼິ້ນນຳກັນ ກິນນຳກັນ ເປັນເຮືອນຜູ້ສາວ ສາລະພັດແຫຼະ ບໍ່ໄດ້ຢູ່ນຳພໍ່ນຳແມ່. ມັນເປັນແບບປະເພນີຂອງເພິ່ນແນວນັ້ນ. ກໍຄືບ້ານເຮົາ ວາຍ ລົມກັນປິດໄຟນີ້ ຜິດບັກໃຫຍ່ໂລດໃດ໋. ອັນນີ້ບໍ່ເປັນຫຍັງ ແຍກເຮືອນໄດ້. ບ້ານເຮົາເສີ ຜູ້ໄທເຮົານີ້ ວ່າລົມຢູ່ເຮືອນດົນ ຢູ່ເຮືອນ ບາງຄົນນີ້ເຂົາເຈົ້າບໍ່ມີເຮືອນແບບນີ້ ຕູບທີ່ເຮືອນສາວນອນ ເຮືອນລູກສາວນອນ ເຂົາເຈົ້າຈະນອນ ບາງເທື່ອກໍນອນຢູ່ເຮືອນໃຫຍ່. ເຂົາເຈົ້າຈະແຍກ ບາງເທື່ອກັບພໍ່ແມ່ມີໂຊມນອນ ມີຫ້ອງນອນ ພໍ່ແມ່ມີຫ້ອງນອນ ແລະລູກເອງຕ້ອງນອນຢູ່ບ່ອນໂລ່ງໆ ແລະຜູ້ບ່າວຊິໄປລົມນີ້ກໍຕ້ອງໄດ້ຢູ່ໄດ້ກັບບໍ່ເກີນຊົ່ວໂມງ ຢູ່ຫັ້ນລະ. ເຂົາເຈົ້າກໍຕ້ອງໄດ້ແຍກຍ້າຍກັນໄປ ຢູ່ເຫິງບໍ່ໄດ້ເນາະ. ຜູ້ບ່າວສາວຕ້ອງໄດ້ໄປລົມກັນຢູ່ປ່າ ຖ້າວ່າມັກຮັກກັນໄດ໋ ກໍຊຳຕິງຫັ້ນເລີຍ ແລ້ວແຕ່ພໍໃຈເນາະ. ເຂົາ ໜຶ່ງມາເຂົາຢ້ານເວົ້າທົ່ວທີບ ຢ້ານເວົ້າຄວາມເພີ້ ຢ້ານມັນອອກມາ. ເຂົາເຊື່ອຖືຜີເດ້ ມັນຈະຜິດຮີດ ມີໃຫ້ພໍ່ແມ່ໄດ້ຍິນຄຳເພີ້ ເຂົາຕ້ອງໄດ້ໄປລົມກັນຢູ່ປ່າແຫຼະ. ເຍີະຮ້ອງລຳທຳເພງ ເຍີະເວົ້າເພີ້ເວົ້າໄປເລີຍໄດ້ຕາມສະບາຍ. ສະບາຍດີ ຕອນນີ້ເຮົາຢູ່ທີ່ບ້ານລະໂກ ເມືອງເຊໂປນ ແຂວງສະຫວັນນະເຂດ ຫ່າງຈາກເມືອງເຊໂປນມາໄລຍະປະມານ 50 ຫຼື 60 ກິໂລພຸ້ນລະ ຖ້າຈຳບໍ່ຜິດເດີ. ອັນນີ້ກະຄັນຜິດຕ້ອງຂໍໂທດຂໍອະໄພນຳ. ອັນທີ່ຈິງມັນມີຫຼາຍໝູ່ບ້ານ ແຕ່ວ່າດຽວນີ້ນະ ເຂົາຕີເຂົ້າກັນເປັນລະໂກ ຕາທັບພໍ່ບ້ານດຽວ. ແຕ່ບ້ານອັນນີ້ນະ ທີ່ເຂົາແຍກອອກມາເປັນໝູ່ບ້ານນ້ອຍໆ ເຫັນບໍ່? ມາກັບອັນອ້າຍສີຫອມຄືເກົ່າ ແຕ່ວ່າຫຼາຍ EP ແລ້ວ ມາກັບເພິ່ນ ກໍຄືພີ່ນ້ອງຄືຊິໄດ້ເບິ່ງລະດັບ 10 20 EP ພຸ້ນລະ ປະມານນັ້ນແຫຼະ ປະມານ 10 20 ຄລິບທີ່ມາຖ່າຍນຳກັນ. ອັນນີ້ທີ່ເຮົາເຫັນນີ້ເຮືອນເດີ ອັນນີ້ເດີ ບໍ່ແມ່ນວ່າຄອກເປັດຄອກໄກ່ເດີ ເຮືອນຄົນ ເຂົາເຈົ້າເຄີຍຢູ່ແບບນີ້ ບໍ່ແມ່ນວ່າຊິວ່າທຸກຍາກອີ່ຫຍັງປານນັ້ນ ພີ່ນ້ອງ. ເຂົາເຈົ້າກໍພໍມີຢູ່ມີກິນຢູ່. ການພໍມີຢູ່ມີກິນໃນທີ່ນີ້ກໍຄືເຂົາເຈົ້າມີອາຊີບ ໜຶ່ງ ປູກກາເຟ ສອງມາແລ້ວເກັບແຄມເກັບຫຍັງ ໂອ້ ປີໜຶ່ງໄດ້ຫຼາຍສິບລ້ານຢູ່ເດ້ ເຮືອນໜຶ່ງນະ. ເກັບແຄມມາແລ້ວຂາຍ. ອັນນີ້ໜ້າຈະຂາຍແລ້ວລະ ອັນນີ້ບໍ່ເຫັນເຂົາຕາກນີ້ ທີ່ບໍ່ຢູ່ເຮືອນຢູ່ຊານນີ້ພາກັນໄປແລ້ວ. ສັງເກດເບິ່ງເຮືອນຄົນນີ້ ຄັນເຮືອນຫຼັງໃດເຫັນຄັນໄດແບບນີ້ ຖິ້ມຄັນໄດລົງແບບນີ້ນະ ສະແດງວ່າຄົນບໍ່ຢູ່ ຫຼືບໍ່ກໍເຂົາຈະຫ້ອຍໄວ້ ຫ້ອຍໄວ້ກັນ ໜຶ່ງ ກັນໝາ ບໍ່ໃຫ້ໝາຂຶ້ນ ສອງມາລະກັນເດັກນ້ອຍບໍ່ໃຫ້ຂຶ້ນເຮືອນ ເພາະເດັກນ້ອຍມັນຍົກຫົວຄັນໄດນີ້ມັນບໍ່ແພ້ເດ້. ເຮືອນໃດທີ່ເຮົາສັງເກດເບິ່ງ ເຮືອນໃດທີ່ມີໂຮງສີເຂົ້າສ່ວນໂຕແບບນີ້ ຖືວ່າເຮືອນນັ້ນຖືວ່າມີລະ ຖືວ່າມີໃນລະດັບໜຶ່ງລະ ຈຶ່ງມີໂຮງສີເຂົ້າ. ຄັນບໍ່ມີໂຮງສີເຂົ້ານີ້ກໍຊິມີຄົກກາງໜາ ກາງບ້ານເລີຍ. ອັນນີ້ມັນບໍ່ມີຄົກ ສະແດງວ່າເຂົາມີ. ນີ້ເຮືອນ ເຫັນບໍ່? ສັງເກດເບິ່ງ ອັນນີ້ທີ່ເຮົາຢູ່ນີ້ມັນເຂດພູດອຍ ຢູ່ແຕ່ຈອມພູນະ ທີ່ບໍລິເວນທີ່ຢູ່ນີ້ ບາງໝູ່ບ້ານກໍຄືຢູ່ໃນຈອມພູເລີຍ ທີ່ເຮົາຖ່າຍມາຫຼາຍໆ EP ມັນຈະອ້ອມໄປໝົດທັງເຫັນບໍ່? ພູອ້ອມເລີຍ. ອັນນີ້ເລົ້າເຂົ້ານີ້ ຂໍໂທດ ຂໍໂທດ ລົບກວນເຈົ້າ ເຈົ້າຈົນເຫົ່າ. ນີ້ເດ້ ເບິ່ງນີ້ເດ້ ອັນນີ້ກໍເປັນເລົ້າເຂົ້າ ອັນນີ້ເລົ້າເຂົ້າ. ປູນນີ້ປູນໂຄງການເດ້ ໂຄງການ ອັນເຂົາເອີ້ນວ່າໂຄງການເລື່ອງກ່ຽວກັບຫ້ອງນ້ຳ ກ່ຽວກັບວິດ ເພື່ອຢາກໃຫ້ອັນຄົນຮັກສາຄວາມສະອາດ ບໍ່ໃຫ້ຖ່າຍຊະຊາຍ ສ່ຽງຕໍ່ເປັນພະຍາດ ສາທາລະນະສຸກເດ້ ອອກມາຕິດຕາມ. ເຫັນວ່າເຮືອນໃດທີ່ບໍ່ມີເຄື່ອງສີເຂົ້າ ເຫັນບໍ່ ເຂົາຈະສີເຂົ້າດ້ວຍມື ອັນນີ້ດ້ວຍແມນນວນ ອັນນີ້ ເຫັນບໍ່ ຈົນເຫຼື້ອມແມັບໆ ເບິ່ງນີ້ມັນ ເຂົາຕຳເຂົ້າມັນຈັກປີ ຈົນກິ້ວ. ເດັກນ້ອຍກໍຕຳໄດ້ເດ້ນີ້ ອາຍຸ 11 12 ປີ 8 9 ປີ ຕຳໄດ້ລະ ຈົນບໍ່ຢາກແພ້ພຸ້ນລະ. ສອງຄົນຕຳກໍໄດ້. ອັນໂຕເຮົາເຫັນເດ້ບໍ່ ອັນຫ້ອຍຕະລູຕະລານ ອັນນີ້ນະ ບໍ່ແມ່ນເດ້ ອັນນີ້ເຂົາເອີ້ນວ່າຍ່າງໄກ່ ອັນນີ້ນະ ຍ່າງໄກ່. ໂຕໃດທີ່ມັນໄຂ່ ເຂົາກໍຊິເອົາເຂົ້າມາໃນນີ້ ເຂົ້າມານີ້ກໍປິດໄວ້ໃຫ້ມັນຟັກໄຂ່ ໜຶ່ງ ສອງ ສາມ ສີ່ ອັນນີ້ໃນຄອກ ຄອກນີ້ກໍຄືແບບໂຕທີ່ມັນນອນລວມກັນ ໂຕນີ້ນະ ນອນລວມກັນແລ້ວນີ້. ອັນນີ້ເຮືອນໄກ່ ເວົ້າກັນເປັນພາສາບ້ານເຮົາ ຄັກ. ເຂດນີ້ມັນຊິເປັນໂຄງການ ໂຄງການນ້ຳປະປາ ໃຫ້ພໍ່ແມ່ປະຊາຊົນໄດ້ໃຊ້ ອັນນີ້ນະ. ອັນນີ້ໄມ້ເຮືອນໄມ້ຊານຂອງເພິ່ນ ນີ້ເຮືອນຊານບ້ານຊ່ອງກະຊິໃກ້ຄຽງກັນ ຊິປະມານດຽວກັນນີ້ແຫຼະ ນີ້ນະ. ອັນນີ້ເປັນເຮືອນຜູ້ສາວໂສດ ຜູ້ສາວໂສດກັບຜູ້ສາວທີ່ຍັງບໍ່ທັນໄດ້ມີຜົວ ມີຊູ້ມີແຟນ ກໍພາກັນມາໃນນີ້ ມາແອ່ນມາລົມຜູ້ບ່າວ ເຂົາຈະບໍ່ໄດ້ນອນນຳພໍ່ນຳແມ່. ສາວໂສດເຂົາກໍຊິພາກັນນອນຢູ່ໃນນີ້ ເຮືອນຜູ້ສາວແລ້ວນີ້ນະ ເຕັມຢູ່ໃນນີ້ແລ້ວນີ້. ພາກັນນອນແຊວໆ ເຂົາຈະບໍ່ໄດ້ນອນກັບພໍ່ກັບແມ່. ອັນນີ້ຄືທາງນີ້ ກາງຄືນມານີ້ຊ່ຳບຸນປາງໜຶ່ງພຸ້ນນະນີ້ ຫຶມໆ ຊື້ເຂົ້າຕົ້ມຊື້ຂະໜົມມາຫຼິ້ນນຳກັນ ກິນນຳກັນ ເປັນເຮືອນຜູ້ສາວ ສາລະພັດແຫຼະ ບໍ່ໄດ້ຢູ່ນຳພໍ່ນຳແມ່. ມັນເປັນແບບປະເພນີຂອງເພິ່ນແນວນັ້ນ. ກໍຄືບ້ານເຮົາ ວາຍ ລົມກັນປິດໄຟນີ້ ຜິດບັກໃຫຍ່ໂລດໃດ໋. ອັນນີ້ບໍ່ເປັນຫຍັງ ແຍກເຮືອນໄດ້. ບ້ານເຮົາເສີຜູ້ໄທເຮົານີ້ ຄັນວ່າລົມຢູ່ເຮືອນດົນ ຢູ່ເຮືອນ ບາງຄົນ ບາງຄົນນີ້ເຂົາເຈົ້າບໍ່ມີເຮືອນແບບນີ້ ຕູບທີ່ເຮືອນຜູ້ສາວນອນ ເຮືອນລູກສາວນອນ ເຂົາເຈົ້າຈະນອນ ບາງເທື່ອກໍນອນຢູ່ເຮືອນໃຫຍ່ ເຂົາເຈົ້າຈະແຍກ ບາງເທື່ອກັບພໍ່ແມ່ມີໂຊມນອນ ມີຫ້ອງນອນ ພໍ່ແມ່ມີຫ້ອງນອນ ແລະລູກເອງຕ້ອງນອນຢູ່ບ່ອນໂລ່ງໆ ແລະຜູ້ບ່າວຊິໄປລົມນີ້ກໍຕ້ອງໄດ້ຢູ່ໄດ້ກັບບໍ່ເກີນຊົ່ວໂມງຢູ່ຫັ້ນລະ ເຂົາເຈົ້າກໍຕ້ອງໄດ້ແຍກຍ້າຍກັນໄປ ຢູ່ເຫິງບໍ່ໄດ້ເນາະ ບໍ່ ຄູ່ບ່າວສາວຕ້ອງໄດ້ໄປລົມກັນຢູ່ປ່າ ຖ້າວ່າມັກຮັກກັນໄດ້ ກໍຊຳຕິງຢູ່ຫັ້ນເລີຍ ແລ້ວແຕ່ພໍໃຈເນາະ ເຂົາ ໜຶ່ງມາເຂົາຢ້ານເວົ້າທົ່ວທີບ ຢ້ານເວົ້າຄວາມເພີ້ ຢ້ານມັນອອກມາ ເຂົາເຊື່ອຖືຜີເດ້ ມັນຈະຜິດຮີດ ມີໃຫ້ພໍ່ແມ່ໄດ້ຍິນຄຳເພີ້ ເຂົາຕ້ອງໄດ້ໄປລົມກັນຢູ່ປ່າແຫຼະ ເຍີະຮ້ອງລຳທຳເພງ ເຍີະເວົ້າເພີ້ເວົ້າໄປເລີຍໄດ້ຕາມສະບາຍ ຢູ່ແຕ່ປ່າ ມີຜູ້ໃດໄດ້ຍິນ ແນວນັ້ນເນາະ ນີ້ຄືຄວາມເຊື່ອຂອງເຂົາ ແຕ່ຄວາມພໍໃຈເນາະ ອັນນັ້ນເນາະ ຄວາມພໍໃຈ ເຂົາເຈົ້າຈະໄປລົມກັນຢູ່ປ່າເລີຍ ແຕ່ມັນຕ່າງກັບຮີດຜູ້ໄທເຮົາ ຜູ້ໄທເຮົານີ້ລົມກັນບໍ່ໄດ້ ມອດໄຟກໍມີໄດ້ ມອດໄຟບໍ່ໄດ້ ກໍຖື ເຮົາມີເຫັນວ່າ ໂອ້ຍ ສອງຄົນນີ້ເຂົາເຮັດພິລຶກກັນ ແມ່ນໆ ມີຮູ້ວ່າເຂົາລົມກັນພິລຶກກັນ ຕ້ອງມີໄຟເປີດຕະຫຼອດ ຮີດເຮົາ ແມ່ນ ຮີດເຂົານີ້ ເຖິງວ່າເຂົານອນຢູ່ແບບນີ້ກໍຕາມ ເຂົາປິດໄຟຢູ່ກໍໄດ້ເຂົາ ອັນນັ້ນຄືເຂົາຖື ເຊື່ອຖືມາແລ້ວ ສະບາຍໄດ໋ ຮີດເຂົາໄດ໋ ຮີດເຂົາສະບາຍ ຮີດເຮົານີ້ເອີຍ ໄປມອດໄຟອັນນັ້ນ ປະເພນີຂອງເຂົາ ບໍ່ໄດ້ ເຜີໆໄດ້ເອົາກັນເລີຍແຫຼະ ເຂົາໄປມອດໄຟນະ ມັນວິດສາຍຫູສາຍຕາຂອງຜູ້ໃຫຍ່ ບໍ່ໄດ້ ບ້ານເຮົາມັນເປັນປະເພນີທີ່ວ່າ ຄັນແບບນັ້ນມັນບໍ່ຈົບບໍ່ງາມ ມັນເປັນຄວາມເຊື່ອຂອງໃຜ ມັນບໍ່ມີຜູ້ໃດຖືກຜູ້ໃດຜິດດອກ ມັນມາຕັ້ງແຕ່ສະໄໝບູຮານແລ້ວ ມັນເປັນແບບນີ້ ກໍຖືວ່າແປກ ກໍແປກ ແຕ່ວ່າສຳລັບເຮົານະ ເຮົາໄດ້ໄປມາຫາສູ່ຫຼາຍວັດທະນະທຳ ແລ້ວມັນກໍເປັນເລື່ອງທຳມະດາ ຖືວ່າຄັກຢູ່ບ່ອນນີ້ ຄັນຢາກເຫັນມາກາງຄືນ ພີ່ນ້ອງ ລອງຄອມເມັນກັນມາວ່າ ເຂົາເຈົ້າຢູ່ກັນຈັ່ງໃດ ຢູ່ກັນຈັ່ງໃດ ເຂົາເຈົ້າເຮັດກັນຈັ່ງໃດ ບໍ່ແມ່ນເຮັດອັນນັ້ນໃດ ເຂົາເຈົ້າຢູ່ກິດຈະກຳເຂົາເຈົ້າຈັ່ງໃດ ກິນອີ່ຫຍັງຢູ່ ເອົາ ລອງຄອມເມັນມາເບິ່ງ. ເຮືອນຫຼັງນີ້ເນາະ ຫຼັງບັກໃຫຍ່ ເຮືອນແປນ ມີລົດໄຖ ມີລົດຈັກ ອັນນີ້ກໍໜ້າຈະເປັນເຮືອນແຍກ ເຮືອນແຍກຫຼືເລົ້າເຂົ້າວະ ໜ້າຈະເປັນເລົ້າເຂົ້າເດີ ເຂົາເອີ້ນວ່າສະພາເດ້ນີ້. ຄັນຜູ້ໄທເຮົານີ້ ເຂົາຖືກະຫຍັງ ອັນນີ້ເປັນສະພາໃຫຍ່ໆ ອັນນີ້ນະ ສະພາໃຫຍ່ໆ ກະພາຍ ຜັກຫຍ້າຫາຫຸ່ນຢູ່ນີ້ລະເຕັມລະ ເຂົ້າໃສ່ນະ ເຕັມລະ. ແຕ່ວ່າທີ່ຂາດບໍ່ໄດ້ນີ້ກໍຄື ກົກຢາ ຢາສູບນີ້ລະ ເຕັມຢູ່ໃດ ເຂົາປູກໄດ້ຫຼາຍ. ຟືນນີ້ມີທຸກຫຼັງເຮືອນເລີຍ ຟືນນີ້ ເຂົາບໍ່ໃຫ້ຂາດເລີຍໄດ໋ ຖ້າຝົນຕົກມາມັນໄປຫາບໍ່ໄດ້ເດ້ ມັນກໍຈຳເປັນຕ້ອງໄດ້ຫາ. ເຮືອນໃດມີລູກໃພ້ ຄັນເຮືອນໃດມີລູກໃພ້ແລ້ວ ຟືນເຕັມເຮືອນລະ ມີລູກໃພ້ ມີລູກສາວ. ອັນນີ້ເປັນຄອກໄກ່ທາງນີ້ນະ ຊິເປັນແບບນີ້. ບັນຍາກາດນີ້ກະລົມ ອາກາດເຢັນໆ ອັນນີ້ໃນຕອນຍາມບ່າຍເດີພີ່ນ້ອງເດີ ຄອກໄກ່ ຮັງມັນ ເຂົາເອີ້ນວ່າຮັງມັນ ຄອກໄກ່ລະ ອັນນີ້ແມ່ນໝົດລະ ຄືບໍ່ເຫັນໄກ່ຈັກໂຕວະ. ອັນນີ້ໂຕຄອກມັນ ເວລາມັນໄຂ່ລະເຂົາຊິຍ້າຍມັນຂຶ້ນໄປຢູ່ນີ້. ນີ້ອັນໜຶ່ງຢູ່ພີ້ ລ້ຽງແບບນີ້ສ່ຽງຕໍ່ຈອນຟອນ ບໍ່ຮູ້ພາສາໄທເຂົາເອີ້ນວ່າຫຍັງ ຄ້າຍໆກັບໂຕໜູນະ. ອັນນີ້ຮັງມັນ ເຫັນບໍ່ ມັນຊິມາລັກກິນໄກ່ ມາຈອບກິນ ເພາະມັນຕິດກັບແຄມປ່າເດ້. ອັນນີ້ຫຍັບໄປທາງນີ້ມັນຈະເປັນດົງໝົດເລີຍນະ ດົງໝົດນີ້ນະ ທາງພີ້ນະ. ຄືຊິເສຍຫຼາຍ ຄັນບໍ່ເຫັນໄກ່ຈັກໂຕເວີຍ. ອອກໄປນີ້ກໍຈອນຟອນລັກຄຸບກິນໂລດລະ. ເຫັນບໍ່ເຮືອນນະ ວິຖີຂອງເຂົາເຈົ້າແບບນີ້ ຄືເຮົາໄດ້ອະທິບາຍໄປ ທາງພຸ້ນໄປເປັນເຮືອນສາວໂສດ ທາງນີ້ເປັນເຮືອນພໍ່ເຮືອນແມ່ ກໍໃກ້ໆກັນ ຕັ້ງແລ້ວ ແລ້ວກໍມາລວມກັນບັດນີ້. ໂອ້ ຄັກເນາະ ເຮືອນດັ້ງເດີມ ເຮືອນພໍ່ເຮືອນແມ່. ອັນນີ້ກໍເປັນເຮືອນເດ້ ອັນນີ້ນະ ແຕ່ວ່າເປັນເຮືອນຫຼຸບອີ່ຫຼີ. ທຳອິດເຮົາແນມມາຕັ້ງແຕ່ໄກນະ ຄິດວ່າມັນເປັນເຮືອນສາວໂສດ ແຕ່ທີ່ຈິງບໍ່ແມ່ນເດ້ ເຮືອນຄົນຢູ່ເຈືອໆ ແຕ່ວ່າຄົນໜ້າຈະບໍ່ຢູ່ດອກ ໜ້າຈະໄປໄຮ່ໄປສວນເບິດລະ. ອັນນີ້ຕົ້ນກາເຟຫວາ? ໂທດ ໂທດ ໃກ້ມັນບໍ່ໄດ້ ໝາມັນເຫົ່າ. ເຂົາເຈົ້າຢູ່ປານນີ້ ອັນນີ້ໜ້າຈະອອກເຮືອນຕ່າງ ໜ້າຈະເປັນຂອງເຮືອນໃດກໍ ໜ້າຈະອອກມາຕ່າງມາ ແລ້ວກໍແບບສ້າງຄອບສ້າງຄົວເດ້. ເຂົາໃຊ້ໂຊລາເຊວເດ້ນີ້ ຖືວ່າ ໂອ້ ຫ່າງໄກເດ້ ບໍ່ໄດ້ໃກ້ເດ້ ແຕ່ວ່າໄຟຟ້າມີບ້ານນີ້ ມີໄຟຟ້າຈຸບເຈືອ. ອອກມາຈາກພໍ່ຈາກແມ່ ມາຢູ່ແບບນີ້. ບັນຍາກາດ ໂອ້ຍ ຖືວ່າມື້ນີ້ຍັງອາກາດຍັງເຢັນໆນະ ປົກກະຕິນີ້ມັນຮ້ອນ ມື້ວານນີ້ຮ້ອນອີ່ຫຼີ ມື້ນີ້ຍັງເຢັນໆ ແຕ່ກາງຄືນພຸ້ນແຫຼະ ອາກາດປ່ຽນປານຟ້າກັບດິນເລີຍ ຕ່າງກັນ. ຜູ້ເສື້ອສີດຳໜ້າຈະເປັນເຈົ້າຂອງເຮືອນໄດ໋ນີ້. ຢູ່ຕາມພູຕາມຜາແບບນີ້ລະ. ໂອ້ ຕົ້ນອັນນີ້ຫຍັງວະ ຄືຕົ້ນບັກກ້ຽງຫັ້ນນະ. ຊີວິດຕອນນີ້ນີ້ຂ ຂາດສົ້ມແຮງລະ ຮູ້ສຶກຢາກກິນສົ້ມແຮງ ຮູ້ສຶກເພຍໆ ກິນກາເຟໃສ່ໄປແລ້ວບາດນີ້ ມັນຈະສັ່ນໆ ເປັນສັ່ນໆ ເສັ້ນໆ ສັ່ນໆ. ຂຶ້ນມາພີ້ບັດສູງ ທາງພຸ້ນບັດຕ່ຳ ທາງພຸ້ນຕ່ຳແຮງ. ສັງເກດເບິ່ງຄອກເປັດຄອກໄກ່ຂອງເຂົາເຈົ້ານີ້ ມັນກໍຊິເປັນປະມານນີ້. ອັນນີ້ຍ່າງໆຢູ່ນີ້ກໍຄືອັນນັ້ນເດ້ ຕາກເຄື່ອງຕາກເສື້ອຜ້າເດ້. ໂອ້ ໄປເອົານ້ຳຢູ່ໃສນີ້? ໃຊ້ບໍ່ໄດ້ບໍ່ນ້ຳນີ້? ປົບລະຜູ້ສາວນະ. ເອົ້າ ມັນມີກອກນ້ຳຢູ່ ຄືເຫັນໄປຕັກນ້ຳວະ? ໃຊ້ບໍ່ໄດ້ແລ້ວເດນີ້. ໂອ້ຍ ມັນແຕກບໍ່? ໂອ້ຍ ໝຸ່ນໝົດລະ ຖືກພໍແລ້ວນີ້ນະ. ມັນເປັນນ້ຳໂຄງການເດ້ນີ້ພໍ່ນີ້. ເຮີ້ຍ ສົມໂອ ຄິດຊື່ມັນບໍ່ອອກ. ບໍ່ມີສົມໂອສຸກບໍ່ນໍ? ຂໍຊື່ນຳເພິ່ນ. ໂອ້ ຫອມ ໜ່ວຍນ້ອຍໆ ກິນຍັງບໍ່ທັນໄດ້ ມັນຍັງເປັນແບບນັ້ນຢູ່. ຜູ້ສາວເຮັດນາປົບລະ. ໂອ້ຍ ນ້ຳເຕົ້ານີ້ ໃຫຍ່ອີ່ຫຼີເນາະ ບັກໃຫຍ່ໆ. ໂອ້ ຢູ່ສູງອີ່ຫຼີເຮົາເດນີ້. ຜູ້ສາວປົບເລີຍ ຜູ້ສາວເຮືອນຫຼັງນີ້ ເຫັນເຮົາມາ ເຂົາຢ້ານເດ້ ເຂົາອາຍ ສ່ວນຫຼາຍເຂົາອາຍແບບເວົ້າບໍ່ຖືກ ຢ້ານເຮົາຫົວ. ແຕ່ເຮົາເຄີຍໄດ້ຍິນ ເຮົາບໍ່ໄດ້ຄິດອີ່ຫຍັງດອກ ບໍ່ຢາກຫົວອີ່ຫຍັງນະ. ມັນເປັນເລື່ອງທີ່ແບບປົກກະຕິອີ່ຫຼີສຳລັບເຮົາ ເຮົາເຄີຍເຈີຕະຫຼອດເດ້. ຄັນພີ່ນ້ອງໄປເຫັນບ້ານສາວໂສດນະ ພີ່ນ້ອງແຮ່ງກະເຕັກ ມັນມີຈິງບໍ່ວ່າໂລດໄດ໋. ແຕ່ທີ່ຈິງມັນກະມີ ມີໝົດຫັ້ນແຫຼະພີ່ນ້ອງເອີຍ. ປະເພນີເຮັດເຮືອນເຮັດຊານໃຫ້ລູກ ໃຫ້ຜູ້ບ່າວມາລົມ ຄືຄວາມໝາຍວ່າ ຄວາມມັນເພິ່ງພໍໃຈຂອງໃຜຂອງມັນນະພີ່ນ້ອງເອີຍ. ເປັນປະເພນີ ບໍ່ມີຄຳວ່າຜິດ ແລ້ວກໍຄຳວ່າຖືກ. ອັນນີ້ເປັນນ້ຳເຊເດີ ນ້ຳຫ້ວຍ ທີ່ເພິ່ນອາໄສອາບ ພາກັນອາບນີ້. ອັນໂຕແປນໆ ອັນນີ້ບໍ່ແມ່ນອີ່ຫຍັງໃດ ເພິ່ນຊັກເຄື່ອງໃສ່ ອັນໄມ້ອັນນີ້ນະ ຕີເຄື່ອງໃສ່ ປັກ ປັກ ພຸ້ນລະ ນີ້ນະ ປັກ ເຂົາເຮັດນີ້ ຈົນກ້ຽງ. ແລ້ວບາດນີ້ເຄື່ອງສູບລູສາບລາບອັນນີ້ນະ ບໍ່ແມ່ນອີ່ຫຍັງເດ້ ເຄື່ອງຄົນໃນບ້ານນີ້ແຫຼະ ອາບນ້ຳ ອາບນ້ຳແລ້ວ ແລ້ວກະຕາກຢູ່ນີ້ເລີຍ. ອັນນີ້ກະຄືບໍ່ຕ້ອງເຮັດພຽກ ບໍ່ຕ້ອງເຮັດອີ່ຫຍັງເລີຍ ຕາກໃສ່ ເພິ່ງພາອາໄສກັບທຳມະຊາດເລີຍ. ນີ້ ສິ້ນເສື້ອ ຂອງໃຜຂອງມັນໄດ້ ຈື່ໝົດໄດ້ ຂອງກັນ ບໍ່ໄດ້ໃຊ້ນຳກັນເດ້. ຄັກເຂົາເຮັດນີ້ ຍຳຢູ່ຍຳຍ່າງຢູ່. ສ່ວນຫຼາຍມີແຕ່ເຄື່ອງແມ່ຍິງ ລົງມານຸ່ງສິ້ນຕົບ ຕົບ ຄຳວ່າຕົບກໍແປວ່າຊັກຫັ້ນແຫຼະ ຊັກນ້ຳ ອາດຈະບໍ່ໄດ້ໃສ່ແຟັບ ກໍຊັກນ້ຳແລ້ວ ມາຕາກ ມັນກະແຫ້ງ ແຫ້ງ ມາແຕ່ໄຮ່ ມາແຕ່ນາ ມາແຕ່ສວນ ອາບອີກ ນຸ່ງອາບອີກ ຕາກແດດຕາກຝົນໄວ້ແບບນີ້. ບໍ່ ຍາມຝົນເຂົາກໍເກັບ ຍາມແລ້ງນີ້ ຢາຍນີ້ ບໍ່ແມ່ນວ່າເຄື່ອງເຂົາຖິ້ມເດ້ນີ້ ເຫັນບໍ່? ອັນນີ້ມັນຄືວັດທະນະທຳ ບໍ່ມີໃຜມາລັກຂອງກັນເດ້ ລັກສິ້ນມັນກໍບໍ່ແມ່ນແນວ ເຫັນບໍ່? ອັນນີ້ຕ່າງຫາກຂອງຜູ້ຊາຍນີ້. ສົງໄສຜ່ານລົມພັດແລ້ວຕົກເປິກແລ້ວນີ້ ແບບນີ້ນະ. ໂອ້ ຍ່າງກໍຈົນຊິເປັນວິນລະ. FC ບ່າວສີຫອມ ລາວເຄີຍເຫັນໃນໂທລະທັດລາວວ່າ ລາວເຫັນໃນໂທລະທັດ. ອໍ ສະບາຍດີເດີພີ່ນ້ອງເອີຍ ມື້ນີ້ຂ້ອຍຊິມາວິຖີຊົນນະບົດອີກບ້ານໜຶ່ງ ກະຖືວ່າເປັນບ້ານລັບແລກະແມ່ນ. ຂ້ອຍເຊື່ອວ່າຄົນແທບຊິບໍ່ໄດ້ມາເຂດນີ້ນະ ແທບຊິບໍ່ໄດ້ມາແລ້ວ ເພາະມັນຫ່າງໄກຈາກອັນໂຕເມືອງແຮງອີ່ຫຼີ. ໝູ່ບ້ານບໍ່ຫຼາຍ ແຕ່ວ່າມັນເປັນບ້ານດັ້ງເດີມເດີ ແບບນີ້ນະ. ຄົນເຫັນຫຼັງເຮືອນ ເຮືອນຊານບ້ານຊ່ອງຂອງຄົນໄດ້ບໍ່ ຊາວບ້ານນະ ຊິເປັນປະມານນີ້. ບ້ານແຫ່ງຈິນຕະນາການອີກໝູ່ບ້ານໜຶ່ງ. ຄັກ ເຂົາຕັ້ງເຮືອນ ຕັ້ງເຮືອນອາໄສຕັ້ງຢູ່ບ່ອນທີ່ຕ່ຳ ແຕ່ວ່າບ່ອນທີ່ສູງນີ້ເຂົາຢ້ານລົ້ມ ຄາດວ່ານະ. ຊິພາໄປເບິ່ງເຮືອນເກົ່າເຮືອນແກ່ ຕັ້ງແຕ່ໜ້າຈະເປັນລຸ້ນປູ່ລຸ້ນຍ່າພຸ້ນໃດ໋ນີ້. ໂອ້ ເຮືອນນີ້ຈັກປີລະເຮືອນນີ້? ຈັກປີລະເຮືອນນີ້? ໂອ້ ຫຼາຍແລ້ວ 20 ປີແລ້ວ ກວ່າແລ້ວຂ້ອຍເບິ່ງ ກວ່າແລ້ວຂ້ອຍເບິ່ງ. ແຕ່ລຸງໜໍ່ ຮະ? ແຕ່ລຸງໜໍ່ເຮົາເຮັດນີ້ ເຮືອນເຈົ້ານີ້ ຫຼັງນີ້ທີ່ກໍ່ຕາລາງເນາະ ກໍ່ຕາລາງນີ້ຫຼາຍປີແລ້ວ ເປັນເຮືອນຫຼັງແລກໆທີ່ເຂົາເຈົ້າເອົາດິນຂີ້ມາກໍ່ ແຕ່ສະໄໝລຸງໜໍ່ ປີ 1996 ປະມານນີ້ ສະໄໝລຸງໜໍ່. 96 ກະ 30 ປີນີ້ ປີ 1996 ເຕີບໜຶ່ງຢູ່. ສະໄໝລຸງໜໍ່ມາເປັນປະທານຕາແສງຢູ່ແຖວນີ້. ປະທານຕາແສງ. ໂອ້ ໃນໂລດທີ່ຫ້ອມຫັ້ນແຫຼະ. ປີຂ້ອຍເກີດເລີຍກັບ ລາວວ່າ ໄອ້ແມ່ວ່າເຫັນຂ້ອຍຢູ່ໃນທີວີ ລາວໂທລະພາບ ຊ່ອງ 9 ຂອງ ສປປ ລາວ. ຄົນທີ່ມີເຮືອນແບບນີ້ນີ້ ບໍ່ແມ່ນທຳມະດາໃດ໋. ບໍ່ມີເງິນນີ້ ເຮັດເຮືອນບໍ່ມີເງິນນີ້. ເປົ້າ ເຈົ້າບໍ່ມີເງິນນີ້ ຂ້ອຍວ່າຍຸກນັ້ນນີ້ ເຈົ້າຄືທີ່ສຸດແລ້ວ ຂ້ອຍວ່າ. ໂອ້ ໄປມີເຮືອນແບບນີ້ ເພາະວ່າບໍ່ມີຊີມັງທີ່ວ່າຊື້ເອົາມາ. ໂອ້ ບໍ່ມີຊີມັງກໍບໍ່ມີເງິນ ມີຊີມັງກໍມີຊີມັງ ໄມ່ໄດ້ຊື້ນີ້ເອົາ. ໂອ້ ມີເງິນ ເອົາຂີ້ຫີນຈາກທຳມະຊາດມາເຮັດເປັນເສົາ. ພີ່ນ້ອງ ຄົນທີ່ມີເຮືອນແບບນີ້ນະ ສະໄໝ 30 ປີທີ່ແລ້ວນີ້ ໂຄດບໍ່ມີ ເອີ້ນວ່າຄົນລວຍເລີຍນະ ສະໄໝນັ້ນ. ເຮືອນນີ້ຄວາມເກົ່າຄວາມແກ່ ຫຼັງນີ້ກັບຫຼັງນີ້ນະ ຂ້ອຍຄາດວ່າຫຼັງນີ້ໜ້າຈະເກົ່າກວ່າ. ປ້າ ເຮືອນຕັ້ງແຕ່ບັນພະບຸລຸດອີ່ຫຼີ ອັນນີ້ນະ ອັນນີ້ນະ. ເອີຍ ໂພດໂພອີ່ຫຼີພີ່ນ້ອງເອີຍ. ເຮືອນອັນນີ້ເຮືອນຕັ້ງແຕ່ສະໄໝ 40 ປີ 50 ປີທີ່ແລ້ວແລ້ວລະ ລະດັບແບບນີ້ນີ້ ຫາຍາກເດີ ຊິເຫັນແບບນີ້ນະ ໜ້ອຍແລ້ວໄດ໋. ແຕ່ເກົ່ານີ້ເຂົາໜ້າຈະມຸງກັບຟຸຍ ແຕ່ດຽວນີ້ມັນກໍພັດທະນາມາເປັນສັງກະສີ ຮື້ອອກກັບຟຸຍນະ ເລີຍມາມຸງສັງກະສີ. ປືດລະເຮືອນນະ ປ້າຍ ປືດລະ ລົມພັດ ມັນຫຼາຍປີແຮງ ຈົນປືດ. ທີ່ສຸດເລີຍ ສຸດຍອດ ອະນຸລັກໄວ້ໄດ້ປານນີ້. ອັນນີ້ຊິເຮືອນສະໄໝໃໝ່ດອກ ແຕ່ວ່າບ້ານນີ້ນະເຮືອນເກົ່າເຮືອນແກ່ຫຼາຍອີ່ຫຼີ. ໜຶ່ງນີ້ ຫຼັງນີ້ ສອງແມ່ນຫຼັງນີ້ ສາມແມ່ນຫຼັງນີ້ ເຮືອນດັ້ງເດີມ ເຮືອນດັ້ງເດີມນີ້ ຜູ້ໃດມີນີ້ ອຸ້ຍ ລວຍ ເຮືອນຄົນລວຍແຫຼະ ມີເຮືອນຊ່ຳ ສະໄໝແຕ່ເກົ່າເຂົາບໍ່ໄດ້ເລື່ອຍນີ້ ມັນບໍ່ໄດ້ມີເຄື່ອງຈັກໃດ໋. ສະໄໝເຂົາເລື່ອຍມືພຸ້ນເດ້ນີ້ ເຂົາເລື່ອຍມື ແກດແກດ ແກດແກດລະ. ເຮືອນຫຼັງນີ້ບໍ່ຕ່ຳກວ່າ 40-50 ປີເນາະ ຄິດວ່າ ເຂົາເລື່ອຍມືໄດ໋ນີ້. ຮືອນຫຼັງນີ້ນີ້ເປັນເຮືອນເກົ່າເຮືອນແກ່ ແມ່ນ ເຮືອນພໍ່ຜູ້ນີ້ແຫຼະ ເຮືອນແມ່ນີ້ແຫຼະ. ຫຼັງຈາກນັ້ນລະປຸກເຮືອນຫຼັງນີ້ ເຂົາເຈົ້າກໍຍ້າຍມາຢູ່ນີ້. ແລ້ວລູກຊາຍຜູ້ສ້າງຄອບຄົວກໍຢູ່ເຮືອນຫຼັງນີ້ຕໍ່ ແລ້ວກໍມີເຮືອນລູກຊາຍອີກຜູ້ໜຶ່ງອີກຢູ່ຫັ້ນ. ຕອນນີ້ເຮືອນນີ້ຜຸພັງ ແລ້ວກໍຍ້າຍໄປຢູ່ພຸ້ນເບິດ ແມ່ນ ທັງສອງຄອບຄົວ. ແມ່ນ ແຕ່ວ່າເນື້ອໄມ້ນີ້ ໄມ້ເນື້ອແຂງ ຫາຍາກທີ່ສຸດທີ່ເຂດນີ້ໄດ້ໄມ້ເນື້ອແຂງ. ໄມ້ກະຢູ່ ເບິ່ງການເຊາະຮ່ອງນີ້ ເຊາະຮ່ອງນີ້ເຊາະດ້ວຍອັນເອີ້ນວ່າຫຍັງ ກົບມືນີ້ ກົບມືແອດແກດແລ້ວ. ເບິ່ງຮ່ອງຮອຍການເລື່ອຍນະ ມັນບໍ່ໄດ້ແມ່ນອັນຈັກສະຕິນເລື່ອຍໃດ໋ ບໍ່ແມ່ນໂຕະຊອຍ ມືນີ້ແຫຼະຊອຍໄມ້ ແຕ່ວ່າມັນກໍບໍ່ແມ່ນໄມ້ 100% ໄມ້ອັນນັ້ນ ຈາກສະໄໝນັ້ນນະ ແຕ່ກໍມີຕໍ່ເຕີມຢູ່ ເບິ່ງກໍຮູ້ຮ່ອງຮອຍ. ມັນຫັກມັນພັງຕັ້ງແຕ່ເຮືອນພໍ່ເຮືອນ ນີ້ຫຼັງນີ້ກໍຫຼັງເກົ່າຄືກັນ 20-30 ປີລະ. ຢູ່ນີ້ນີ້ບໍລິເວນຢູ່ແຖວນີ້ປະມານ 10 ປາຍ ມາໄປຢູ່ນີ້. ແຕ່ວ່າເຮືອນສອງສາມຫຼັງນີ້ເປັນເຮືອນລຸ້ນເກົ່າໝົດ ຕັ້ງແຕ່ສະໄໝນັ້ນໝົດນະ. ເບິ່ງລັກສະນະທ່າທາງການເຮັດຕາ ກອງກາງຄຸມໂບມເດ້ ເປັນບ້ານໃນຈິນຕະນາການ. ຖ້າເຮົາມາຍາມຝົນນີ້ ຫຍ້າມັນຈະຂຽວ ແລະ ຄວາມງາມຂອງທາງດ້ານທຳມະຊາດ. ຄັນປຸກຢູ່ເທິງກໍຢ້ານລົມ ແລ້ວປຸກຢູ່ລຸ່ມ ຄັກໆ ຢ້ຽມຍອດ. ໝູ່ບ້ານນີ້ນະພີ່ນ້ອງເອີຍ ມັນບໍ່ມີເດີ ຮ້ານຄ້າບໍ່ ຕະຫຼາດຕະຫຼີບໍ່ມີ. ຢາກກິນອີ່ຫຍັງກໍ ຢາກກິນໄກ່ກໍລ້ຽງເອົາເອງ ຢາກກິນໝູກໍລ້ຽງເອົາເອງ ຢາກກິນຜັກປູກເອົາ. ຂ້ອຍເຊື່ອວ່າຄົນໃນບ້ານນີ້ນະ ໜ້ອຍຄົນລະຊິໄດ້ອອກໄປເມືອງເຊໂປນ ປີໜຶ່ງນີ້ໄດ້ບໍ່ເທື່ອໜຶ່ງ 2-3 ປີເທື່ອໜຶ່ງກໍມີ. ແຕ່ວ່າປູກຫຼັກໆເລີຍຂາດບໍ່ໄດ້ນີ້ກໍແມ່ນຢາສູບເດ້ ຢາສູບນີ້ຂາດບໍ່ໄດ້ເລີຍ ເພາະວ່າບ້ານໃດທີ່ປູກຢາສູບ ສະແດງວ່າບ້ານນັ້ນຜູ້ເຖົ້າຍັງຫຼາຍ. ເພາະວ່າຊຸມື້ນີ້ນະ ຜູ້ເຖົ້າສ່ວນຫຼາຍກໍຊິລົ້ມຫາຍຕາຍຈາກໄປຫຼາຍແລ້ວ ບໍ່ຄ່ອຍຊິເຫັນແລ້ວເດ້ ໜ້ອຍໆ. ນີ້ ຄັນເຫັນອັນນີ້ປຶບແຫຼະ ສະແດງວ່າເຮືອນນັ້ນມີຜູ້ເຖົ້າ ຜູ້ເຖົ້າຫຼາຍລະ ແຕ່ອາຍຸເຂົາພັດຍືນໄດ໋ ຜູ້ເຖົ້າຫຼາຍ. ແຖວເຮົາຜູ້ເຖົ້າເລີ່ມໜ້ອຍແລ້ວ ລົ້ມຫາຍຕາຍຈາກໄປຫຼາຍລະ. ບາງຄົນອາຍຸນີ້ຮອດ 100 ປີພຸ້ນໄດ໋ ພີ່ນ້ອງ. ໂອ້ ເນາະ. ຄັນເຫັນເຄື່ອງແບບນີ້ສະແດງວ່າເຮືອນນີ້ມີຜູ້ສາວແລ້ວນີ້ ເຮືອນນີ້ມີຜູ້ສາວແລ້ວເນາະ. ອັນນີ້ມີຜູ້ສາວແລ້ວ ຮູ້ໂລດ. ມີ ຈະສັງເກດເຫັນເຄື່ອງນຸ່ງຂອງເຈົ້າແປກໆ ຄັນຕາກແບບນີ້ລະແມ່ນລະ ເຮືອນຜູ້ສາວລະ. ເຈົ້າ ເຈົ້າ ມີຜູ້ສາວສະແດງ ເບິ່ງເປັນມັດເປັນມັດຢູ່ ເງິນເດ້ອັນນີ້ນະ ບໍ່ແມ່ນວ່າຫຍ້າມະຍອມມະແຍມເດ້ ບໍ່ແມ່ນເດ້ ອັນນີ້ເງິນເດ້. ເຮືອນ ອັນນີ້ລະເຮືອນຜູ້ສາວນອນບໍ່? ພໍ່ແມ່ລະນອນນີ້ບໍ່? ລາວວ່າແນວນີ້ ເຮືອນນີ້ນະ ໃຫ້ລູກນອນເນາະ. ລູກສາວຈັກຄົນ ລູກສາວນີ້? ມານະ ມານະ ຄົນດຽວບໍ່? ລູກສາວນອນນີ້ ພໍ່ແມ່ນອນນີ້ເນາະ. ເຂົາຈະແຍກເປັນແບບນີ້ໄດ໋ ສ່ວນຫຼາຍມັນຈະເປັນແບບນີ້ ມັນເປັນຊົນເຜົ່າ ແລ້ວແຕ່ວຽກແລ້ວແຕ່ງານແລ້ວນະ. ຊຸມຜູ້ສາວນະກໍຊິມານີ້ ຕຳເຂົ້າຕອນເຊົ້າເນາະ. ຕຳຄູ່ມື້ບໍ່ຜູ້ສາວນີ້? ລາວວ່າຜູ້ສາວ ລູກສາວລາວຕຳເຂົ້າຊຸມື້ຊຸມື້ ກ່ອນຈະໄປວຽກໄປງານ ມັນຕ້ອງໄດ້ເຮັດເດ້ ຄັນບໍ່ຕຳຄືບໍ່ໄດ້ກິນເລີຍເດ້ ມັນບໍ່ມີໂຮງສີ ໄຟຟ້າກໍບໍ່ມີແຖວນີ້. ໂອ້ ສະອອນແຕ່ໃບຢານີ້ ບັກໃຫຍ່ ບັກໃຫຍ່ ຄັກອີ່ຫຼີ ຄັກໆໆ ແບບນີ້ເດ້ ມັນເປັນເລື່ອງທຳມະດາເດ້ ຕາກເຄື່ອງຕາກຂອງ ຄືເຮົາເຫັນຢູ່ຕາມແມ່ນ້ຳລຳເຊຫັ້ນລະ ແບບດຽວກັນເລີຍນີ້ນະ ທຸກຄົນ. ເບິ່ງໃນເຮືອນນີ້ ໂອ້ຍ ເຫັດອີ່ຫຍັງອັນນີ້ນະ ມາໃຫຍ່ໂຕມະໂຫລານແທ້ວະ. ເຫັດຊີ້ນບໍ່ນີ້? ແມ່ນບໍ່? ອັນນີ້ເຫັດຊີ້ນເດ້ ໃຫຍ່ອີ່ຫຼີ. ມີເຫັດມີຫຍັງເດ້. ໂອ້ ຕົ້ນມັງກອນ. ເບິ່ງເຮືອນນີ້ ດຽວພາເບິ່ງເຮືອນນີ້. ເບິ່ງຄົກ ຮັງໄຂ່ ຄອກໄກ່ ມີເຄື່ອງປັ່ນໄຟໄດ໋ ເດັນໂຢ. ໂອ້ ຄັກເລີຍ ມຸງກະເບື້ອງພຸ້ນເດ້. ນີ້ເດີ ອັນນີ້ນະຄອກເປັດ ເອີຍ ຄອກໄກ່ ຮັງໄຂ່ເດ້ເນາະ. ໂອ້ ໜ້າຈະເປັນເຮືອນຜູ້ສາວ ເຮືອນພວກເຂົາມາຊຸມນຸມກັນແລ້ວ. ຄັນເບິ່ງແບບນີ້ ເບິ່ງສະພາບເຄື່ອງຂອງແບບນີ້ ຄືຊິບໍ່ແມ່ນຄົນດຽວດອກຢູ່ນີ້ ໜ້າຈະຫຼາຍໆຄົນ. ບໍ່ແມ່ນ ບໍ່ແມ່ນເຮືອນ. ໂອ້ຍ ຕາຍແລ້ວ ເວົ້າໄປເລີຍ. ເຮືອນໃດ ເຮືອນ ນີ້ເດ້ ເຄື່ອງຂອງເຕັມຢູ່ນີ້. ຄົນລະເບິ່ງບໍ່ອອກ ໂຕໃດເປັນຄອກໄກ່ ໂຕໃດເປັນເຄື່ອງເຮືອນ. ເລົ້າເຂົ້າບໍ່ວະ? ເອີ ເຂົາໄຜ່ຫຍ້າ ມຸງຫຍ້າເດ້ໂຕນີ້. ມັນເປັນຄອກເປັດຄອກໄກ່ຂອງເຂົາເຈົ້າ. ໂອ້ ເຟືອງບໍ່ ຫຼືຫຍ້າ? ຫຍ້າ ເຂົາເຈົ້າມຸງໜາອີ່ຫຼີ ມຸງນີ້. ຄັກຫຼາຍ ຄັກຫຼາຍ. ເຮືອນແມ່ເຖົ້າອັນນີ້ນະ ລາວມຸງຫຍ້າຄາ. ຖືວ່າເຮືອນທີ່ມຸງຫຍ້າຄານີ້ຄ່ອນຂ້າງຈະເຫັນໜ້ອຍແລ້ວເດ້ ເພາະຫຍ້າຄາມັນຄ່ອນຂ້າງຈະຫາຍາກແລ້ວເດ້ ດຽວນີ້ນະ. ແຕ່ລາວກໍມີແຜນເຮັດເຮືອນນີ້ ໄມ້ເຮືອນລາວເຕັມຢູ່ ໄມ້ເຮືອນແລ້ວນີ້. ໂອ້ ຄັກຫຼາຍພີ່ນ້ອງເອີຍ. ປື້ ຂຸມບົ່ມ ໄປທາງໃດກໍເຫັນ ອັນນີ້ນະ. ລະເບີດຕົກໃສ່ ຕົກລົງຂຸມໃດຈົນປືດ. ມີເຄື່ອງປັ່ນໄຟອີກໄດ໋. ໂອ້ ຈັກປັ່ນໄຟ. ເຕີມນ້ຳມັນນີ້ເທົ່າໃດນີ້? ເຂົາໜ້າຈະໃຊ້ດູດນ້ຳດູດຫຍັງນີ້ ໂຕນີ້ນີ້. ຈັກປັ່ນໄຟ ໃຊ້ດູດນ້ຳດູດໃນເນາະ. ອັນນີ້ນີ້ ໜ້າຈະເພິ່ນເປັນນາຍຊ່າງເຮັດເຮືອນ ໄປໃສ່ກົບໄມ້ ໄປ ກົບໄມ້ກົບຫຍັງເນາະ. ເຮືອນຊ່າງ ປ້າ ບໍ່ເຫັນດົນແລ້ວເດ້ອັນນີ້ນະ. ທຸກຄົນຮູ້ບໍ່ ອີ່ຫຍັງອັນນີ້ນະ? ເຂົາເອີ້ນວ່າແອກ ອັນນີ້ນະ ແອກໃສ່ກັບຄວາຍ. ແມ່ນ ອັນນີ້ລະແອກ. ມຶງນີ້ກໍດີອີ່ຫຍັງເນາະ ຫາແມ່ຕາຍຫັ້ນເດ້ ໂຈນບັ້ງໄຟ ເຄີຍເຫັນບໍ່? ອາວຸດຂອງໝໍໃຫຍ່ໆນັ້ນນະ. ອັນນີ້ລະເອີ້ນວ່າແອກ ພາສາລາວເຮົາ ແຕ່ວ່າພາສາບລູນີ້ບໍ່ແນ່ໃຈຄືກັນ ອາໄສເອົາຄວາຍດຶງ. ອັນນີ້ນີ້ພາສາບລູເຂົາເອີ້ນວ່າເລືອ. ເລືອບໍ່? ພາສາບລູເຂົາເອີ້ນວ່າເລືອ. ເລືອນີ້ຄື ຄັນບ້ານເຮົາແຕ່ກີ້ເຂົາເອີ້ນຊິງເສີດ ຊິງເສີດນີ້ເຮົາຈະແກ່ເອົາເອງເດ້ ກໍໃຊ້ງູແກ່ເດ້ ໃຊ້ຄວາຍແກ່ເອົາ ລາກແກ່. ອັນນີ້ຈະເປັນແອະ ແອະນີ້ໄປແປະໃສ່ຄໍຄວາຍແລ້ວ ຊົນເບິ່ງນີ້ນີ້ທີ່ເຮົາເຫັນນີ້ ເຫັນບໍ່? ກຸດຫີນນີ້ ອັນນີ້ຊົນນີ້ມັນຈະລາກດິນ ມັນລາກດິນ. ເອົ້າ ບໍ່ມີຕີນບໍ່? ອັນນີ້ບໍ່ມີຕີນ ລາກໄປແນວນີ້ເລີຍ. ອັນນີ້ຈະເປັນເສື້ອສາຍເບກລົດທີ່ເຂົາເຈົ້າຊື້ມາແຕ່ຫວຽດ. ອັນນີ້ຈະໃຊ້ແກ່ເອົາໄມ້ຈຳພວກນີ້ ໄມ້ປຸກສ້າງນີ້ ແກ່ລົງມາແຕ່ພູ. ແລ້ວກໍເສົາເຮືອນແຕ່ລະເສົາ ແຕ່ລະເສົານີ້ ເຂົາເຈົ້າແກ່ລົງມາແຕ່ພູນີ້ ໃຊ້ຄວາຍລາກ ໃຊ້ແຮງງານຄວາຍລາກແກ່ລົງມາ. ອັນນີ້ຄືການເອົາໄມ້ ເອົາໄມ້ພຸກໄມ້ພາງລົງມາແຕ່ປ່າແຕ່ດົງ ເຂົາໃຊ້ຄວາຍແຫຼະ ເຂົາເຈົ້າຈະເອົາຕົວນີ້ມາ. ມັນບໍ່ມີລົດເນາະ. ມັນມີ ອັນ ຂໍ້ດີຂອງມັນ ເຂົາເຈົ້າໃຊ້ນີ້ຄືເວລາມັນຕຳກີ້ຫີນນີ້ ໂຕນີ້ມັນຈະມີຄາດ ມັນຈະບໍ່ຮາດເລີຍ. ມັນດຶງມາຮອດເຮືອນໄດ້. ເຄີຍໃຊ້ມາແລ້ວ ຂ້ອຍເຄີຍໃຊ້ແລ້ວໂຕນີ້ ຄັກ. ແກ່ຕາດໆເນາະ. ແມ່ນ ມັນຈະເບກຢູ່ໃນໂຕເລີຍ ເພາະວ່າໂຕນີ້ເບກ. ລາກດີ ໄປ ເລາະໄປເລື້ອຍໆ. ເຊືອກອັນນີ້ນະ ເຫັນຢູ່ ມັນອ່ອນ ເຂົາເຮັດເປັນແຫ້ວໝູນະ. ນີ້ນະ ແຫ້ວໝູ ໝູປ່າ ຄັກ. ເຮົາບໍ່ເຫັນຕອນເຂົາລາກໄມ້ ຕອນເຫັນຕອນລາກໄມ້ຄືຊິຄັກເນາະ.